ກໍຖືວ່າເປັນອັນຫາເບິ່ງໄດ້ຍາກພີ່ນ້ອງ ບໍ່ມີແລ້ວພີ່ນ້ອງ ໃນເມືອງຈຳພອນເຮົາ. ອັນນີ້ຢູ່ເມືອງຈຳພອນເດີພີ່ນ້ອງ ຢູ່ແຂວງສະຫວັນນະເຂດ ແຕ່ວ່າບ່າວພອນຊິບໍ່ໄດ້ບອກບ້ານພີ່ນ້ອງ ແຕ່ວ່າຖ້າຜູ້ໃດຢາກມາເບິ່ງ ກໍໃຫ້ຕິດຕໍ່ມາຫາທາງບ່າວພອນ ບ່າວພອນຊິພາມາພີ່ນ້ອງ ຫຼືວ່າບ່າວພອນຊິແນະນຳບ່ອນມາເນາະ ວ່າຢູ່ບ້ານໃດ. ບ່າວພອນເຊື່ອວ່າໃນແຂວງສະຫວັນນະເຂດຄືຊິບໍ່ມີແລ້ວພີ່ນ້ອງ ທີ່ວ່າເພິ່ນໃຊ້ງົວໃຊ້ຄວາຍໄຖເບິ່ງຄືນາອີ່ພໍ່ພີ່ນ້ອງເນາະ. ອັນນີ້ກໍເປັນວິຖີຊີວິດແທ້ໆ ພີ່ນ້ອງເອີຍ ໃຫ້ອີ່ພໍ່ເພິ່ນໄຖຄວາຍພີ່ນ້ອງ. ຫຼັງຈາກມື້ກ່ອນເຮົາມາແລ້ວພີ່ນ້ອງ ເຮົາມາແລ້ວເຮົາກໍມາລົງຄລິບແລ້ວ ແຕ່ວ່າມື້ນີ້ເປັນມື້ສອງພີ່ນ້ອງທີ່ເຮົາມາ ອາກາດຄືວ່າແຫຼະພີ່ນ້ອງເອີຍ ອຶມຄຶມຄືເກົ່າ. ໂທ້ ມື້ນີ້ເພິ່ນຈັດໃຫ້ບັກໃຫຍ່ໃຫ້ບ່າວພອນພີ່ນ້ອງເອີຍ. ຊົງເປັນຕາຊິເມື່ອຍແທ້ຄວາຍເອີຍເຈົ້ານະ. ຂ້ອຍວ່າອີກຈັກໜ່ອຍອີ່ພໍ່ເພິ່ນກໍຊິໄດ້ຢຸດຕິ ຄັນຄວາຍເມື່ອຍເນາະ ຢ້ານເພິ່ນເອົາໄຖເອົາຄາດຫຼາຍໄຮ່ແລ້ວພີ່ນ້ອງເອີຍ ມື້ນີ້. ກໍເລີຍວ່າມື້ນີ້ຈະພາພີ່ນ້ອງມາເບິ່ງຄວາຍໂຕເກົ່າໂຕເດີມນີ້ແຫຼະພີ່ນ້ອງເອີຍ. ນີ້ ອັນນັ້ນເນາະພໍ່ເນາະ ແມ່ນເພິ່ນຢາກຢ່າແລ້ວບໍ່? ແລ້ວເພິ່ນຢາກຢ່າ ເພິ່ນຄືວ່າແລ່ນຂຶ້ນຢູ່. ເອີຍ ພີ່ນ້ອງເອີຍ ຢ້ານແຕ່ຄົນເມື່ອຍຫຼາຍກວ່າເນາະ ຢ້ານແຕ່ຄົນເມື່ອຍຫຼາຍກວ່າ. ໂອ້ ນີ້ກໍເມື່ອຍແລ້ວພໍ່ເພິ່ນວ່າ ເອົ້າ ເອົາ ຢູ່ນີ້ກໍຊິຄາດເລີຍບໍ່ພໍ່ ໄຮ່ນີ້ນະ? ຊິຄາດເລີຍບໍ່ນີ້ກະ? ໂອ້ ຖືວ່າຄາດແຕ່ໄຮ່ນັ້ນ. ຖືວ່າຄາດນີ້ຄາດແລ້ວແລ້ວພີ່ນ້ອງເອີຍ ແຕ່ວ່າບໍ່ເຫັນຕອນອີ່ພໍ່ເພິ່ນຄາດ. ນ້ອຍດຳ ມື້ອື່ນໄຖປະໄວ້ແມ່ນບໍ່? ໂດຍ ໂດຍ ໂດຍ. ເບິ່ງດູພີ່ນ້ອງເອີຍ ຄັກອີ່ຫຼີພີ່ນ້ອງເອີຍ. ກໍເຊັ່ນວ່າອັນໄຖຄວາຍເນາະ ຄັນໄຖລົດໄຖແຮ່ງຊິເມື່ອຍກວ່ານີ້. ອັນນັ້ນບໍ່ຈັກສັ່ນຈັກຄອນແລ້ວອັນນັ້ນນະ. ໂອ້ ເອົາ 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 ບາດນີ້ ເອົາ ລົງມາ ລົງມາ ລົງມາ. ໂອ້ ແຕ່ກີ້ພໍ່ໄປຢູ່ນຳຄົນແມ່ນບໍ່? ພໍ່ໄປເຮັດວຽກແມ່ນບໍ່? ໂອ້ ແລ້ວບໍ່ມີເວລາໄດ້ຢູ່ ຍັງບໍ່ໄດ້ເຮັດໄຮ່ເຮັດນາແມ່ນບໍ່ແຕ່ກີ້ຫະ? ພໍໄດ້ຢູ່. ໂອ້ ພີ່ນ້ອງເອີຍ ອັນນີ້ພໍ່ເພິ່ນໃຊ້ຄວາຍໄຖພີ່ນ້ອງເອີຍ. ກໍເລິກຢູ່ໄດ໋ລະພີ່ນ້ອງເອີຍ ເລິກຄັກຢູ່. ກໍຖືວ່າເອົາຄວາຍໄຖນີ້ກໍເລິກຢູ່ພີ່ນ້ອງ ນາກໍຊິອ່ອນຢູ່ເບິ່ງນີ້ນະ ອ່ອນລົມຢູ່ພີ່ນ້ອງເອີຍ ນານີ້. ພີ່ນ້ອງເອີຍ ຫາກະເຫັນພີ່ນ້ອງ ຫາກະເຫັນຄັ້ງ ອັນນີ້ກໍເປັນຄັ້ງທີສອງ ເພາະມື້ກ່ອນກໍມາຖ່າຍແລ້ວພີ່ນ້ອງ ກໍມື້ນີ້ກໍມາຖ່າຍອີກເປັນເທື່ອທີສອງ ໃຫ້ພໍ່ແມ່ພີ່ນ້ອງເບິ່ງ FC ເບິ່ງການໄຖໄຮ່ໄຖນາຂອງອີ່ພໍ່ພີ່ນ້ອງ. ອັນນີ້ຢູ່ທີ່ເມືອງຈຳພອນເດີພີ່ນ້ອງເດີ ບໍ່ບອກບ້ານເດ້ ແຕ່ວ່າຢູ່ເມືອງຈຳພອນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ເອົາ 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 ເຈົ້າ ເພິ່ນອັນນັ້ນຕິ ຄັນຫົວບໍ່ ຫຼືວ່າຈັ່ງໃດ? ໂທ້ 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 ໂທ້. ໂທ້ ຖືວ່າສຸດຍອດ ສຸດຍອດ. ມື້ນີ້ກໍລົມແຮງຄືເກົ່າພີ່ນ້ອງເອີຍ ມື້ນັ້ນກໍລົມແຮງ ມື້ນີ້ກໍລົມແຮງ ແຮງໆເດີ ອັນນີ້ກໍໄດ້ ຄືຝົນຊິຕົກມານີ້ພີ່ນ້ອງເອີຍ. ວ່າກໍດີຄືກັນ ມັນຄຶ້ມພີ່ນ້ອງເອີຍ ຄວາຍກໍຊິບໍ່ໄດ້ເມື່ອຍແດ່ ເພາະວ່າໄຖໄຮ່ໄຖນານີ້ກໍຄວາຍກໍເມື່ອຍແລ້ວ ມັນຕາກແດດເນາະ ເພາະວ່າແກ່ໄຖເດ້ ໄຖນານີ້ບໍ່ແມ່ນຂອງນ້ອຍໆເດ້ພີ່ນ້ອງເອີຍ ນ້ຳໜັກຂອງດິນນີ້ບໍ່ໄດ້ນ້ອຍໆເດ້. ພີ່ນ້ອງ ກໍຖືວ່າຄວາຍໂຕນີ້ຖືວ່າສຸດຍອດເດ້ພີ່ນ້ອງເອີຍ ເພິ່ນວ່າຮູ້ຄວາມດີ. ໄຫວ ບໍ່ໄຫວແລ້ວບໍ່ເຮີ້ຍ? ຮະ ເຈົ້າບໍ່ໄຫວແລ້ວບໍ່? ເອົາອີກ ເອົາ ປາດໂທ້ ເຈົ້າ ສົງໄສອີ່ພໍ່ເພິ່ນເອົາທາງຂາດແດ່ ໄຖແດ່ ກໍເລີຍວ່າ ໃຊ້ແຮງງານຫຼາຍແດ່ ຄວາຍກໍໄດ້ ເມື່ອຍໆແດ່ພີ່ນ້ອງເອີຍ ຄວາຍກໍໄດ້. ອັນນີ້ກໍເປັນວິຖີຊີວິດ ຫຼືວ່າການດຳລົງຊີວິດພີ່ນ້ອງ ຂອງອີ່ພໍ່ເພິ່ນກໍຍັງໃຊ້ແບບບູຮານ ແບບເກົ່າໆ ແບບໂບລານ ໂບລານພີ່ນ້ອງ ແບບບູຮານ ບູຮານບ້ານເຮົານີ້ພີ່ນ້ອງ ແບບຄາວສະໄໝພໍ່ສະໄໝແມ່ ສະໄໝ 30-40 ປີຄືນຫຼັງ ຢູ່ທາງບ້ານບ່າວພອນກໍຍັງມີຢູ່ພີ່ນ້ອງ 30-40 ປີຫຼັງກໍຍັງມີຢູ່ ເອົາຄວາຍໄຖໄຮ່ໄຖນາແບບນີ້. ແຕ່ວ່າທາງອີ່ພໍ່ເພິ່ນກະໄດ້ສືບສານຮີດຄອງປະເພນີການປູກເຂົ້າ ຫຼືວ່າການເຮັດນາ 5 ປີ ກໍຖືວ່າເພິ່ນເອົາງົວເອົາຄວາຍເຮັດ ກໍຖືວ່າ ໂອ້ຍ ກໍຖືວ່າອີ່ພໍ່ ມີແຕ່ອີ່ພໍ່ຜູ້ດຽວໝົດເຂດແຂວງສະຫວັນນະເຂດນີ້ ສົງໄສຈະມີແຕ່ອີ່ພໍ່ນີ້ແຫຼະ ເພາະວ່າບໍ່ເຫັນບ່ອນອື່ນເດ້ພີ່ນ້ອງ. ບ່າວພອນພະຍາຍາມຕາມຫາຢູ່ວ່າ ໂອ້ຍ ເອົາຄົນເອົາຄວາຍໄຖນານີ້ມີຢູ່ໃສເດ້? ໝົດໄປແລ້ວບໍ່? ໄປບ້ານໃດກໍຖາມເຂົາເຈົ້າວ່າບໍ່ມີ ບໍ່ມີ ບໍ່ມີ. ບັດສຸດທ້າຍມາເຫັນອີ່ພໍ່ເພິ່ນໄຖພີ່ນ້ອງ ກໍຍັງມີຢູ່ ເພິ່ນວ່າເປັນຜູ້ໜຶ່ງຜູ້ດຽວຢູ່ໃນແຂວງສະຫວັນນະເຂດ. ຕ່າງປະເທດມາເຫັນ ເພິ່ນວ່າຕ່າງປະເທດມາເຫັນກໍມາຖ່າຍເອົາພີ່ນ້ອງເອີຍ ມື້ກ່ອນນະ. ສຸດຍອດ ສຸດຍອດພີ່ນ້ອງເອີຍ. ຫຼີກໄປກ່ອນພີ່ນ້ອງ ຈັ່ງຄວາຍເພິ່ນຕື່ນ ຄວາຍຕື່ນນະມັນຊິແລ່ນໄປຫັ້ນນະພີ່ນ້ອງເອີຍ. ເຮົາບໍ່ຢາກໃຫ້ຄວາຍຕື່ນ ເພາະວ່າຢ້ານຄວາຍເມື່ອຍແດ່ ແລ້ວພັດເຫັນນັ່ງຢູ່ ຕື່ນຊະ. ມາເຮັດຫຍັງເດ້ ເຂົາວ່າ ມາຖ່າຍເອົາຂ້ອຍເຮັດຫຍັງ ເຂົາວ່າອີກ. ໂອ້ ແມ່ນແຫຼະ ໂດຍ ແມ່ນ ແມ່ນ ແມ່ນ. ປາໂທ້ ເຈົ້າໄດ້ອອກຮອດເມືອງນອກເດ້. ເອົາວ່າ ອີ່ພໍ່ກໍໄດ້ອອກຮອດຢູ່ເມືອງນອກພຸ້ນລະນີ້. ໂອ້ ແມ່ນ ໂອ້ ໂອ້ ປາໂທ້ ລູກຄວາຍຕູ້ກໍໄດ້ອອກຮອດເມືອງນອກພຸ້ນເດ້ ເຈົ້າໄດ້ອອກຢູທູບໄດ້. ອັນນີ້ກໍເປັນຄວາຍ ຄວາຍນີ້ງາມອີ່ຫຼີ ຍອມຮັບຄວາຍອີ່ພໍ່ນີ້ ຄວາຍງາມ ເປັນຄວາຍແມ່ແຕ່ວ່າງາມແໝ. ໂຕຕຸ້ຍ ໂຕໃຫຍ່ ໂຕງາມອີ່ຫຼີພີ່ນ້ອງເອີຍ. ອີ່ພໍ່ເພິ່ນວ່າໄດ້ອອກໄປຮອດເມືອງນອກບໍ່ ເພິ່ນວ່າອອກຫັ້ນແຫຼະພີ່ນ້ອງເອີຍ. ຝາກພີ່ນ້ອງກົດໄລກົດແຊກົດໄປໃຫ້ເດີພີ່ນ້ອງເດີ ໃຫ້ເບິ່ງນຳກັນພີ່ນ້ອງ ວິຖີຊີວິດ ວິຖີຊີວິດການໄຖນາໂດຍຄວາຍພີ່ນ້ອງ ເຮັດນາໂດຍຄວາຍ. ອີ່ພໍ່ນີ້ເພິ່ນເຮັດມາ 3-4 ປີແລ້ວພີ່ນ້ອງ ແຕ່ວ່າບ່າວພອນບໍ່ເຫັນຊື່ໆພີ່ນ້ອງ. ເພິ່ນວ່າຊິໃຊ້ຄວາຍໄປຕະຫຼອດແມ່ນບໍ່? ອີ່ພໍ່ຊິໃຊ້ຄວາຍໄປຕະຫຼອດແມ່ນບໍ່ບັດນີ້ນະ? ໂທ້ ພີ່ນ້ອງເອີຍ ທາງອີ່ພໍ່ເພິ່ນເບິ່ງດູ. ມື້ນີ້ບ່າວພອນກໍໄດ້ມາພີ່ນ້ອງ ມາຖ່າຍເພິ່ນໄຖນາ. ຍັງມີເວລາຢູ່ເດີພີ່ນ້ອງ ຍັງຫຼາຍມື້ຢູ່ ຍັງ 3-4 ມື້ ຜູ້ໃດຢາກມາຍັງທັນຢູ່ເດີ. ຖ້າຜູ້ໃດຢາກມາ ຖ້າອີ່ພໍ່ເພິ່ນໄຖນາ ເອົາຄວາຍໄຖນາ ຖືວ່າຍັງທັນຢູ່ເດີພີ່ນ້ອງເດີ. ມາໄດ້ເດີ ມາໄດ້ເດີ. ໂທ້ ພີ່ນ້ອງ ໂອ້ ຖືກໝາກຫີນແລ້ວແມ່ນບໍ່? ໄດ້ໄປຝົນໃໝ່ບໍ່ ຫຼືວ່າຈັ່ງໃດ ອັນນັ້ນມັນນະ? ຍານອີກບໍ່? ໂອ້ ໂອ້ ເມື່ອກີ້ນີ້ບໍ່ຢາກເຂົ້າເດ້ ເມື່ອກີ້ນີ້ເນາະ. ຄັນມັນຍືດແລ້ວມັນຍົກຂຶ້ນແມ່ນບໍ່? ໂອ້ ສະແດງວ່າເຮົາຕ້ອງໄດ້ໄປຍານອັນເຊືອກ ອັນຫຍັງເຂົາເອີ້ນວ່າເຊືອກ ເຊືອກຂາວມັນນີ້ນະພີ່ນ້ອງ. ອັນນັ້ນຊິຄ້ອງໃສ່ແອກ ອັນນັ້ນເປັນແອກນະເນາະ ອັນນັ້ນເນາະ ໂຕເທິງນະ. ໂທ້ ພີ່ນ້ອງ ໂອ້ ເອົາຕາມໃຈເພິ່ນເລີຍເນາະ ເນາະ. ໂອ້ ແສດງວ່າຄ່ອຍໄປເນາະ ຄ່ອຍໄປ. ຖືວ່າສຸດຍອດ ສຸດຍອດຫຼາຍພີ່ນ້ອງເອີຍ. ຖືວ່າເອົາຕາມໃຈຄວາຍພໍ່ເພິ່ນນະ ບໍ່ໄດ້ບັງຄັບຄວາຍເດ້ພີ່ນ້ອງ ໄຖໄປຕາມທຳມະຊາດ ປ່ອຍໄປກິນຫຍ້າແດ່ ໄປຮອດຫັ້ນກໍກິນຫຍ້າ ກິນຫຍ້າແດ່. ພີ່ນ້ອງ ສະດວກສະບາຍ ຄວາຍນີ້ກໍໄດ້. ໂອ້ ທຳອິດໝູ່ຫົວຂວັນນະເນາະພໍ່. ໂອ້ ໂອ້ ສະອອນເລີຍແມ່ນບໍ່? ໂອ້ ແມ່ນແລ້ວ ແມ່ນແລ້ວ. ປ້າ ຕະກີ້ຊາວບ້ານເພິ່ນຫົວຂວັນອີ່ພໍ່ ເອົາໄຖນາແບບນີ້ນະ ໄຖນາ ເອົາຄວາຍໄຖນາເພິ່ນນະເນາະ. ໂອ້ ນາອີ່ພໍ່ນີ້ກໍໝົດຫຼາຍເຕີບເດ້. ໂອ້ ນ້ຳມັນແພງຄືຄູ່ມື້ນີ້ເນາະ ນ້ຳມັນແພງຊ້ຳເດ້. ທຳອິດອັນໄທບ້ານເພິ່ນຫົວຂວັນອີ່ພໍ່ເດ້. ສຸດຍອດເລີຍພີ່ນ້ອງ ສຸດຍອດອີ່ພໍ່ພີ່ນ້ອງເອີຍ. ໄຖນາທຳອິດນະ ຊາວບ້ານເພິ່ນຫົວຂວັນພີ່ນ້ອງເອີຍ ຫົວຂວັນອີ່ພໍ່ວ່າ ອີ່ພໍ່ຫັ້ນເປັນຄົນໂບລານ ເອົາຄວາຍໄຖນາ. ບັດຕອນນີ້ພັດມາສະອອນອີ່ພໍ່ວ່າ ອີ່ພໍ່ມີຄວາຍ ມີໄຖ ບໍ່ໄດ້ເສຍເງິນຊື້ນ້ຳມັນ ຊື້ຄ່າສິ້ນເປືອງຕ່າງໆ ຊື້ລົດໄຖນາ ອີ່ພໍ່ບໍ່ໄດ້ຊື້ພີ່ນ້ອງເອີຍ. ອີ່ພໍ່ເພິ່ນລ້ຽງແຕ່ຄວາຍ ເອົາແຕ່ຫຍ້າໃຫ້ກິນ ແຕ່ເຟືອງໃຫ້ກິນ ເອົາແຕ່ນ້ຳໃຫ້ກິນ ເພິ່ນກໍໄດ້ນາງາມໆແບບນີ້ແຫຼະພີ່ນ້ອງເອີຍ. ເພິ່ນກໍໄດ້ຄວາຍໂຕງາມໆແນວນີ້. ທຳອິດເພິ່ນຫົວຂວັນແຕ່ໄທບ້ານໝູ່ນາໃກ້ນາຄຽງແຖວໝູ່ນີ້ບໍ່? ໂອ້ ເອົ້າ ບັດນີ້ພັດແມ່ນຄວາມເຂົາອີ່ພໍ່ຊ້ຳ. ໂອ້ ເບິ່ງເດີພີ່ນ້ອງ ແຕ່ເຮົາບໍ່ໄດ້ຕິດໄມໃຫ້ອີ່ພໍ່ ຫຼືວ່າອີ່ພໍ່ເພິ່ນຍ່າງໄຖນາຢູ່ ກໍເລີຍຊິໃຫ້ພີ່ນ້ອງເບິ່ງພາບບັນຍາກາດ ແລ້ວກໍຊິຖາມອີ່ພໍ່ເປັນຊ່ວງໆ ທີ່ວ່າເພິ່ນຍ່າງມາໄຖນະພີ່ນ້ອງ. ເບິ່ງດູພີ່ນ້ອງ ໄຮ່ບັກໃຫຍ່ຊິແລ້ວແລ້ວນີ້ ອົດເອົາ ອົດເອົາ ອີກຈັກໜ້ອຍເຈົ້າກໍແລ້ວລະ. ຄັນເພິ່ນພັກ ເພິ່ນເມື່ອຍກໍພັກກ່ອນນີ້ພໍ່ເອີຍ. ພີ່ນ້ອງເອີຍ ເປັນຄັ້ງແລກທີ່ວ່າໄດ້ມາເບິ່ງ ໄດ້ມາເຫັນອີ່ພໍ່ໄຖນາໂດຍຄວາຍ ກໍຖືວ່າສຸດຍອດ ສຸດຍອດ. ແຖວນາໃກ້ນາຄຽງນີ້ ເຂົາເຈົ້າກໍເລີ່ມແລ້ວຫຼາຍແດ່ແລ້ວເນາະ. ໄຖໄຮ່ໄຖນາ ດຳໄຮ່ດຳນາກໍໄດ້ ຊ່ວງນີ້ຊ່ວງທຳການຜະລິດເຂົ້ານາປີພີ່ນ້ອງ. ແຕ່ວ່າອີ່ພໍ່ເພິ່ນເອົານີ້ລະພີ່ນ້ອງນີ້ ເອົາຄວາຍໃຫຍ່ນີ້ລະພີ່ນ້ອງນີ້ ໄຖນາ. ນີ້ຈ້າ ໂອ້ໂຫ ບັກແຮງໆເລີຍພີ່ນ້ອງເອີຍ ໄຫຼໄປອູ້ພີ່ນ້ອງເອີຍ. ແມ່ນເພິ່ນເມື່ອຍແລ້ວບໍ່ນະ? ແມ່ນຢາກກິນນ້ຳແລ້ວບໍ່? ກະເດີດແລ້ວເດ້. ພີ່ນ້ອງເອີຍ ອີ່ພໍ່ຊິໄຖໃຫ້ມັນແລ້ວ ເບິ່ງດູພີ່ນ້ອງ ນາໄຮ່ບັກໃຫຍ່ໆນະ. ຈະໄດ້ພໍ່ໄຖໂງ່ມາພີ່ນ້ອງ ເຮົາຈັ່ງຊິຖາມອີ່ພໍ່ວ່າ ອີ່ພໍ່ເອົາໄປຊື້ໄຖນີ້ຢູ່ໃສ ຫຼືວ່າໄຖແຕ່ກີ້ແຕ່ກ່ອນພຸ້ນບໍ່ ຫຼືວ່າຈັ່ງໃດ ຫຼືວ່າຍັງມີຂາຍຢູ່ບໍ່ນະ ໄຖນາ ໄຖທີ່ວ່າເພິ່ນໃຊ້ໄຖນາ ແລ້ວເປັນໝາກສົບໄຖນີ້ ເພິ່ນເອົາມາແບບໃດ ເພິ່ນຊື້ຈັ່ງໃດ ຫຼືວ່າເພິ່ນເກັບໄວ້ເມື່ອກ່ອນບໍ່ ຫຼືວ່າເພິ່ນຍັງມີຂາຍຢູ່ພີ່ນ້ອງ? ເຮົາຕ້ອງມາ ຖາມອີ່ພໍ່ເພິ່ນເນາະພີ່ນ້ອງເນາະ ວ່າ ບໍ່ພໍ່ ໄຖນີ້ ອັນ ໄຖແຕ່ກີ້ພຸ້ນບໍ່ ຫຼືວ່າຊື້ເອົາໃໝ່? ໄຖແຕ່ກີ້ພຸ້ນບໍ່ ອັນນີ້ໄຖອັນນີ້ນະ? ອໍ ໄຖເຫຼັກສະໄໝແຕ່ກີ້ພຸ້ນນີ້ນະ. ມີແຕ່ໄປເສີມອັນນັ້ນມັນຊື່ໆບໍ່ນີ້ນະ? ອໍ ນີ້ໄປຈອດເຫຼັກເສີມເອົາເນາະ. ພີ່ນ້ອງເອີຍ ໄຖແຕ່ຄາວສະໄໝບູຮານເດ້ພີ່ນ້ອງ. ໂອ້ ແລ້ວກໍທາອັນເອືອບລີນໄວ້ບໍ່ໃຫ້ໝ້ຽງກິນແມ່ນບໍ່? ໂອ້ ບໍ່ ໝາກພະນຽງນີ້ ອັນ ມັນໄດ້ຈັກປີ ໝາກພະນຽງມັນນີ້? ແຕ່ວ່າໝາກພະນຽງກໍເປັນໝາກພະນຽງເກົ່າບໍ່ພໍ່ ດຽວນີ້? ໂອ້ ໂອ້ ພີ່ນ້ອງ ແຕ່ມາແຕ່ກັບໄຖ ເປັນລຸ້ນບູຮານ ໝາກພະນຽງກໍໄດ້ພີ່ນ້ອງ ສຸດຍອດ ສຸດຍອດ. ໂອ້ ພີ່ນ້ອງ ສຸດຍອດອີ່ຫຼີອະລໍພີ່ນ້ອງ ອັນນີ້ສຸດຍອດແຫ່ງຄວາມສຸດຍອດເລີຍ. ປ້າດ ພີ່ນ້ອງເອີຍ ຄັນລົມບຸ ມີສຽງລົມເຂົ້າມາກໍຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ ລົມແຮງແດ່ມື້ນີ້ ທີ່ເຮົາມາ. ພີ່ນ້ອງ ພາເບິ່ງທັງບັນຍາກາດເອົາພີ່ນ້ອງ. ສຸດຍອດ ສຸດຍອດ ພີ່ນ້ອງເອີຍ ເປັນວິຖີຊີວິດແບບດັ້ງເດີມຢູ່ເນາະ. ຄ່ຳມາມີສຽງກົບສຽງຂຽດ ສຽງງົວສຽງຄວາຍພີ່ນ້ອງ. ອັນນີ້ກໍເປັນບັນຍາກາດຍາມໄຮ່ຍາມນາແທ້ໆ ແລ້ວພໍ່ແມ່ພີ່ນ້ອງເອີຍ ກໍຖືວ່າຄວາຍອີ່ຕູ້ ຫຼືວ່າຄວາຍນາງຕູ້ນີ້ພີ່ນ້ອງ ຄວາຍອີ່ຕູ້ເນາະ. ຄວາຍອີ່ຕູ້ໃຫຍ່ໄຖນາ ອີ່ພໍ່ບອກເອົາໄຖຄູ່ມື້ເລີຍພີ່ນ້ອງເອີຍ. ປາດໂທ້ ໂອ້ ເພິ່ນເລີ່ມເມື່ອຍແລ້ວໄດ໋ນີ້ນະ. ໂອ້ ໂອ້ໂທ້ ໄຖສອງສາມໄຮ່ແຫຼະ. ໂອ້ ໂດຍ ໂດຍ ໂດຍ. ໂອ້ ໄວ້ຕາມອື່ນເຊົ້າເນາະ ໂຕນີ້ເນາະ. ໂດຍ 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 ໂດຍ. ສຸດຍອດ ສຸດຍອດ ພີ່ນ້ອງເອີຍ. ນີ້ພີ່ນ້ອງ ອີ່ພໍ່ເພິ່ນໄຖ ເອົາຄວາຍໄຖ ໄຫຼໄປລວຍ ລວຍ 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 ລວຍໄປພີ່ນ້ອງ ຄັກອີ່ຫຼີ. ເມື່ອກ່ອນບ່າວພອນເຄີຍໄຖພີ່ນ້ອງ ແຕ່ຕອນສະໄໝຍັງນ້ອຍໆ ປະມານບໍ່ຮອດ 10 ປີດອກພີ່ນ້ອງ ເຄີຍເຫັນອີ່ພໍ່ເພິ່ນໄຖພີ່ນ້ອງ ບ່າວພອນກໍເລີຍໄປໄຖ ເຄີຍຈັບໆເບິ່ງນີ້ລະ ແຕ່ວ່າໄຖກະອອກຮ່ອງແດ່ ບໍ່ອອກຮ່ອງແດ່ລະພີ່ນ້ອງ ປັກເລິກກໍບໍ່ໄປເດ້ ຄວາຍກໍໄດ້ ເຮົາເນັ້ນຫາງໄຖ ເນັ້ນລົງເລິກກໍບໍ່ໄປອີກແລ້ວພີ່ນ້ອງ. ຊິເຍິງໆຂຶ້ນແດ່ໜ້ອຍໜຶ່ງ ຄັນເຍິງຫຼາຍກໍພັດວິດອີກເດ້ພີ່ນ້ອງ. ອັນນັ້ນກໍໄດ້ ຜູ້ໃດແດ່ເຄີຍໄຖ ຜູ້ໃດແດ່ເຄີຍໃຊ້ວິຖີຊີວິດແບບນີ້ພີ່ນ້ອງ ກະຄອມເມັນມາບອກກັນເດີພີ່ນ້ອງເດີ. ໂທ້ ເຈົ້ານີ້ພີ່ນ້ອງເອີຍ ຕຸ້ຍລຶ້ມຂຶ້ນຢູ່. ໄຖກະໄຖບູຮານພີ່ນ້ອງ ຕັ້ງແຕ່ບູຮານນັ້ນເດ ທັງຄາດທັງໄຖ. ແຕ່ວ່າເພິ່ນເອົາໄຖເຫຼັກນີ້ນະ ແຕ່ວ່າຈັ່ງໄຖລຸ້ນເກົ່າ ໄຖເຫຼັກນີ້ກໍ ໂອ້ຍ 30-40 ປີແລ້ວໄດ໋ ໄຖເຫຼັກອັນນີ້ນະ 30-40 ປີຫຼັງໄດ໋ມີພີ່ນ້ອງ ໄຖເຫຼັກ. ທຳອິດນະເປັນໄຖໄມ້ ໄຖໄມ້ແລ້ວເຂົາບໍ່ໄດ້ມີໄຖເຫຼັກອອກມາ ບາດນີ້ເພິ່ນກໍ ຜູ້ຄົນກະເລີ່ມມາໃຊ້ໄຖເຫຼັກ. ຫຼັງຈາກໄຖເຫຼັກເຂົາອອກມາພີ່ນ້ອງ ບາດນີ້ກໍມີລົດໄຖນາເດີນຕາມມາ ບາດລົດໄຖນາເດີນຕາມ ຫຼືວ່າລົດຄູໂບຕ້າອອກມາ ບາດນີ້ລົດໄຖນາ ລົດໄຖນາອອກມາແລ້ວ ງົວຄວາຍ ຫຼືວ່າໄຖແອກຂາດ ເລີ່ມໝົດໄປພີ່ນ້ອງ ທະຍອຍຖອຍລົງ ຖອຍລົງ ຖອຍລົງ ບໍ່ມີແລ້ວບາດນີ້ພີ່ນ້ອງ. ປະໄວ້ກໍເກີດມ້ຽງເກີດຫຍັງ ກໍຂາຍເປັນເຫຼັກເສດເຫຼັກຫຍັງແດ່. ໂຕໄມ້ກໍ ແຕ່ກີ້ເພິ່ນເອົາໄມ້ດູ່ເດ້ ໄມ້ດູ່ ໄມ້ແດງ ໄມ້ປະຍຸງພຸ້ນເດ້ ມາເຮັດພີ່ນ້ອງເອີຍ ບໍ່ແມ່ນຊິທຳມະດາເດ້ ເອົາເຮັດແອກ ເຮັດຂາດ ເຮັດໄຖນີ້. ວ່າຈະຍ່າງມາໃກ້ຂ້ອຍ ແລ້ວກໍຂ້ອຍກໍຢ້ານເດີ ກໍເດີ. ໄດ້ຢູ່ພໍ່ ໄດ້ແລ້ວ ເຈົ້າແກວ່ງໂລດພໍ່ ບໍ່ເປັນຫຍັງດອກ. ອໍ ຄາຫຍັງລະບາດນີ້? ເພິ່ນຈະເຂົ້າຫ້ອງແລ້ວ ເພິ່ນຍັງບໍ່ວິດເນາະ ທາງນີ້ເພິ່ນຍັງບໍ່ວິດຊ້ຳ. ໂອ້ ພີ່ນ້ອງ ເພິ່ນຊັກຄວາມດີພີ່ນ້ອງເອີຍ. ບໍ່ແຕ່ວິດປຶບ ຈະເຂົ້າຫ້ອງປັບໂລດ. ຄວາຍບາງໂຕນີ້ ຫ້ວຍ ຮ້ອງ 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 ຮ້ອງຢູ່ແລ້ວ ພັດຢູ່ແລ້ວ. ພັດເພິ່ນກໍຍັງບໍ່ເຂົ້າເດ້. ພັດເພິ່ນກໍຍັງບໍ່ຍອມເຂົ້າຫ້ອງເດ້ພີ່ນ້ອງເອີຍ. ແຕ່ວ່າຄວາຍໂຕນີ້ຮູ້ຈັກຄວາມອີ່ຫຼີ. ດຽວຊິຖາມອີ່ພໍ່ວ່າ ອີ່ພໍ່ລ້ຽງມາຈັກປີແລ້ວ ຄວາຍໂຕນີ້ອາຍຸຈັກປີແລ້ວ? ພີ່ນ້ອງເອີຍ ພໍ່ເພິ່ນກໍໄດ້. ພີ່ນ້ອງ ຄັກອີ່ຫຼີເດ້. ໂອ້ ເປັນຄັ້ງແລກ ຄັ້ງທຳອິດທີ່ວ່າໄດ້ມາເຫັນ ພີ່ນ້ອງ ກໍຖືວ່າສຸດຍອດເລີຍ ສຸດຍອດຂອງສຸດຍອດ ບໍ່ເຄີຍມີມາກ່ອນ. ຢູ່ມາຫຼາຍປີແລ້ວພີ່ນ້ອງເອີຍ ພອນກໍຕາມຫາຢູ່ ແຕ່ກໍບໍ່ເຫັນນະພີ່ນ້ອງເອີຍ. ຂ້ອຍພໍ້ຄວາຍນີ້ຈັກປີແລ້ວ? ຄວາຍນີ້ອາຍຸຈັກປີແລ້ວ? 5 ປີແລ້ວແມ່ນບໍ່ຄວາຍນີ້? ອໍ ພີ່ນ້ອງເອີຍ 5 ປີ ຮະ 6-7 ປີແລ້ວ 4 ປີແລ້ວໄຖນານີ້. ໂອ້ໂທ້ ແຕ່ເອົາແກ່ຄາດແກ່ໄຖໄດ້ນີ້ 4 ປີແລ້ວ. ໂອ້ ສຸດຍອດ ສຸດຍອດພີ່ນ້ອງ. ໂອ້ ຄວາຍນີ້ 2 ປີ 2 ປີກວ່າໆ ເຂົາຖືວ່າເຮັດນາໄດ້ແມ່ນບໍ່? ໂອ້ ສຸດຍອດເລີຍພີ່ນ້ອງ. ອີ່ພໍ່ເພິ່ນຈະແກວ່ງໄຖແຮງພີ່ນ້ອງ ເພິ່ນຢ້ານຖືກບ່າວພອນ ເພິ່ນວ່າ ຫຍັບອອກໄປແດ່ລູກ ເພິ່ນນະ ຢ້ານຂີ້ຕົມຖືກເຈົ້າ ເພິ່ນນະ. ກໍເລີຍວ່າ ມາ ຊິຖ່າຍໃຫ້ພີ່ນ້ອງເບິ່ງເນາະ. ໂອ້ ຫາເບິ່ງໄດ້ຍາກອີ່ຫຼີເດ້ພີ່ນ້ອງເອີຍ ຖືວ່າບໍ່ມີແຫຼະ. ຖືວ່າບັນຍາກາດໄຖໄຮ່ໄຖນາ ເອົາງົວເອົາຄວາຍໄຖ ຖືວ່າບໍ່ມີນະ ມີບ່ອນດຽວໃນແຂວງສະຫວັນນະເຂດ. ອາດເຜີໆ ດຽວໃນປະເທດລາວເຮົານີ້ຊິມີຢູ່ບໍ່ພີ່ນ້ອງເອີຍ? ຊິມີຢູ່ຈັກບ່ອນ? ຖ້າພີ່ນ້ອງຍັງເຫັນຢູ່ເພິ່ນເອົາຄາດເອົາໄຖແບບນີ້ນະ ຄອມເມັນມາບອກບ່າວພອນແດ່ເດີພີ່ນ້ອງເດີ. ປາດໂທ້ ບໍ່ຮ້າຍເນາະ ເຖິງວ່າໄຖຫຼາຍໆກໍໄດ້. ບໍ່ ໂອ້ ຕ່າງຮູ້ຄວາມອັນນີ້ພີ່ນ້ອງເອີຍ. ປາດໂທ້ ພີ່ນ້ອງເອີຍ ສຸດຍອດ ສຸດ ໂອ້ ອີ່ພໍ່ເພິ່ນວ່າມີຫຼາຍຄົນຢູ່ພີ່ນ້ອງເອີຍ. ອີ່ພໍ່ເພິ່ນວ່າມີຫຼາຍຄົນຢູ່ທີ່ວ່າຢາກມາເບິ່ງ ຫຼືວ່າມາຖ່າຍອີ່ພໍ່ເພິ່ນໄຖໄຮ່ໄຖນານີ້ພີ່ນ້ອງ. ແຕ່ວ່າມາບໍ່ຖືກຍາມແມ່ນບໍ່? ເພິ່ນມາຖືກຕອນແດດໆ ຊ່ວງຝົນບໍ່ຕົກ ຊ່ວງແດດໆ. ເພິ່ນມາຢາກໃຫ້ອີ່ພໍ່ໄຖໃຫ້ເບິ່ງ ອີ່ພໍ່ວ່າໄຖບໍ່ໄດ້ ມັນແດດ ມັນແຫ້ງ ມັນແລ້ງຫັ້ນນະພີ່ນ້ອງ. ຊ່ວງໜຶ່ງມັນຊິແລ້ງຊິແຫ້ງໄດ້ອີກ ໂອ້ຍ ເປັນປະມານ 10 20 ມື້ພຸ້ນບໍ່ຈັກມັນແຫ້ງຫາ. ປະມານ 20 ວັນພຸ້ນແຫຼະ ທີ່ວ່າມັນແຫ້ງຫາຊ່ວງນະ. ຄົນພັດຢາກມາ ພີ່ນ້ອງຢາກມາເບິ່ງນີ້ແຫຼະ ຢາກມາເບິ່ງອີ່ພໍ່ເພິ່ນໄຖນາໂດຍຄວາຍ ເພິ່ນເຮັດແນວໃດຫັ້ນນະ ຢາກມາ. ບາງຄົນກໍໄດ້ຍິນຄົນເວົ້າຢາກມາຫັ້ນນະ ແຕ່ມາໃຫ້ມັນຖືກຊ່ວງຖືກລະດູເດີພີ່ນ້ອງ. ມາຕອນຍາມແລ້ງໆ ຫຼືວ່າອີ່ພໍ່ເພິ່ນແລ້ວໄຮ່ແລ້ວນານີ້ ກໍຖືວ່າບໍ່ໄດ້ໄຖໃຫ້ເບິ່ງເດ້ພີ່ນ້ອງ. ມາຍັງທັນຢູ່ເດີ ປະມານ 2-3 ມື້ຂ້າງໜ້ານີ້ ຖືວ່າ 3-4 ມື້ຂ້າງໜ້ານີ້ນະ ພີ່ນ້ອງຍັງມີໂອກາດໄດ້ທັນອີ່ພໍ່ເພິ່ນໄຖນາໃຫ້ເບິ່ງຢູ່ເດີພີ່ນ້ອງເດີ. ເພິ່ນຊິເອົາຄາດມາຄາດນາ ໄຖນາ ດຳນາ ກໍຖືວ່າທັງຄາດທັງໄຖ ກໍຖືວ່າໃຊ້ຄວາຍໝົດພີ່ນ້ອງເອີຍ. ກໍຖືວ່າບໍ່ທຳມະດາພີ່ນ້ອງ.